ຄຳຖາມສອບເສັງນັກຮຽນເກັ່ງ. ຈົ່ງອ່ານຄຳຜະຫຍາແລ້ວຕອບຄຳຖາມລຸ່ມນີ້. ອຸປະສົນຫົວຂວັນເຈົ້າລາຊານັກປາດ, ແມ່ນ້ຳໃຫຍ່ຫົວຄຳນ້ຳ, ເສນ້ອຍບວກໝູ, ສັ່ງພາກັນໂຕນລົງຫ້ວຍ, ຫາກິນແດນຕໍ່, ສັ່ງບໍ່ຂຶ້ນໂຄກກວ້າງ, ຫາສ້າງຄຳແພງ. ໃຫ້ຂຽນພະຍາງທີ່ມີສະຫຼະພິເສດ ແລະ ພະຍາງທີ່ມີພະຍັນຊະນະຄວບຈາກຄຳຜະຫຍາຂ້າງເທິງອອກມາ. ຖ້າສ່ຳກັນ ໃຫ້ເອົາໂຕດຽວ. ເຮົາຊິແກ້ໄດ້ແນວໃດນັ້ນ ຕ້ອງຟັງຄລິບນີ້ໃຫ້ຈົບ. ສະບາຍດີນ້ອງໆນັກຮຽນທຸກຄົນ, ມື້ນີ້ກໍມາພົບກັບອາຈານດວງມາລາຄືເກົ່າ. ມື້ນີ້ອາຈານຈະພາພວກນ້ອງໄປແກ້ຫົວບົດສອບເສັງນັກຮຽນເກັ່ງຊັ້ນ ມ.7 ໃນ EP ທີ 16. ສຳລັບຜູ້ໃດທີ່ວ່າເຂົ້າມາຊົມ, ເຂົ້າມາຟັງ, ເຂົ້າມາເບິ່ງຄລິບຂອງອາຈານ ກໍຢ່າລືມກົດໄລກົດແຊໃຫ້ອາຈານແດ່. ແລ້ວສຳລັບຜູ້ໃດທີ່ວ່າເຂົ້າມາໃໝ່ ຢ່າລືມໄປກົດຕິດຕາມຊ່ອງຂອງອາຈານນຳ. ແລະ ສຳລັບຜູ້ໃດທີ່ສົນໃຈບົດຮຽນກ່ຽວກັບວິຊາພາສາລາວວັນນະຄະດີ ກໍຢ່າລືມຕິດຕໍ່ຫາອາຈານໃນເບີ 02078716175. ບາດນີ້ເຮົາມາເຂົ້າສູ່ໃນການແກ້ບົດຝຶກຫັດຂອງເຮົາ. ເພິ່ນວ່າໃຫ້ເຮົາຂຽນພະຍາງທີ່ມີສະຫຼະພິເສດ ແລະ ພະຍາງທີ່ມີພະຍັນຊະນະຄວບຈາກຄຳຜະຫຍາຂ້າງເທິງ. ຖ້າວ່າສ່ຳກັນແມ່ນໃຫ້ເອົາໂຕດຽວ. ກ່ອນອື່ນເຮົາຕ້ອງມາຮູ້ກ່ອນວ່າສະຫຼະພິເສດມັນແມ່ນສະຫຼະແນວໃດ. ສຳລັບສະຫຼະພິເສດເນາະ ແມ່ນສະຫຼະທີ່ມີຕົວສະກົດຢູ່ໃນຕົວ ໂດຍບໍ່ຕ້ອງຂຽນຕົວສະກົດຕື່ມອີກ. ເຊິ່ງສະຫຼະພິເສດໃນພາສາລາວເຮົາແມ່ນມີຢູ່ສີ່ຕົວ ຄືອັນທີໜຶ່ງແມ່ນສະຫຼະໄອໄມ້ມາຍ, ອັນທີສອງແມ່ນສະຫຼະໄອໄມ້ມົວ, ອັນທີສາມແມ່ນສະຫຼະເອົາ, ອັນທີສີ່ລະແມ່ນສະຫຼະອຳເນາະ, ອັນທີສາມແມ່ນສະຫຼະເອົາ, ອັນທີສີ່ແມ່ນສະຫຼະອຳ. ເຊິ່ງວ່າຄວາມຈິງສະຫຼະພິເສດນີ້ ຄວາມຈິງມັນມີຕົວສະກົດຢູ່ແລ້ວ, ຕ່າງແຕ່ວ່າໃນຮູບແບບຂອງເຮົາຂຽນຫັ້ນນະ ແມ່ນເຮົາບໍ່ໄດ້ຂຽນຕົວສະກົດໃສ່ນຳ ເພາະວ່າມັນປ່ຽນຮູບແບບເນາະ. ບາດນີ້ເຮົາມາເບິ່ງສະຫຼະພິເສດນຳກັນ ກໍຄືສະຫຼະໄອໄມ້ໄລ່ ຫຼືວ່າສະຫຼະໄອໄມ້ມ້ວນເນາະ ແມ່ນມີເຄົ້າໄດ້ມາຈາກສະຫຼະອະເນາະ. ເຖິງສະຫຼະອະນີ້ມາປ່ຽນຮູບມາເປັນໄມ້ກັນ ແລ້ວມາບວກໃຫ້ຕົວສະກົດຍໍຍຸງ ແລ້ວເຮົາຈະໄດ້ສະຫຼະໄອແບບນີ້. ແຕ່ວ່າປັດຈຸບັນແມ່ນເຮົາຂຽນເປັນສະຫຼະໄອໄມ້ມາຍ ແລ້ວກໍສະຫຼະໄອໄມ້ມ້ວນທີ່ວ່າບໍ່ໄດ້ມີຕົວສະກົດ. ຕໍ່ໄປເນາະ ສະຫຼະເອົາເນາະ, ສະຫຼະເອົາແມ່ນເຮົາໄດ້ມາຈາກສະຫຼະອະ ປ່ຽນຮູບມາເປັນໄມ້ກັນ ມາບວກໃຫ້ຕົວສະກົດວໍວີ ເຮົາຈະໄດ້ສະຫຼະແບບນີ້. ແຕ່ວ່າໃນປັດຈຸບັນແມ່ນເຮົາຂຽນສະຫຼະເອົາແບບນີ້ເນາະ ແບບທີ່ບໍ່ມີຕົວສະກົດ. ອັນສຸດທ້າຍແມ່ນສະຫຼະອຳເນາະ, ສະຫຼະອຳແມ່ນເຮົາໄດ້ມາຈາກສະຫຼະອະ ປ່ຽນຮູບມາເປັນໄມ້ກັນ ມາບວກໃຫ້ຕົວສະກົດມໍແມ ແມ່ນເຮົາຈະໄດ້ສະຫຼະອຳແບບນີ້. ແຕ່ວ່າເຮົາ ປັດຈຸບັນແມ່ນເຮົາຂຽນສະຫຼະອຳແບບນີ້ ແບບທີ່ບໍ່ມີຕົວສະກົດ. ບາດນີ້ເຮົາມາເບິ່ງເນາະ ພະຍາງທີ່ມີສະຫຼະພິເສດຈາກບົດກ່ອນຂ້າງເທິງເນາະ ມີຄຳວ່າເຈົ້າເນາະ, ເຫັນບໍ່? ຄຳວ່າເຈົ້າກໍຄືສະຫຼະເອົາ, ຄຳວ່ານ້ຳ, ຄຳວ່າໃຫຍ່ ແລະ ຄຳວ່າຄຳນັ້ນເອງ ທີ່ວ່າເປັນພະຍາງ ຫຼືວ່າເປັນຄຳທີ່ເປັນສະຫຼະພິເສດ. ບາດນີ້ເຮົາມາເບິ່ງພະຍັນຊະນະຄວບເນາະ. ສຳລັບພະຍັນຊະນະຄວບ ແມ່ນພະຍັນຊະນະຕົວຊ່ວຍ ເວົ້າອີກຢ່າງໜຶ່ງເນາະ ເພາະວ່າມັນ ເວລາທີ່ເຮົາອອກສຽງ ມັນຈະຄວບໄປນຳອີກພະຍັນຊະນະອັນໜຶ່ງເນາະ. ເຊິ່ງພະຍັນຊະນະຄວບໃນພາສາລາວໃນປັດຈຸບັນມັນມີຢູ່ສາມໂຕ. ທີໜຶ່ງແມ່ນຄວບວໍວີ, ອັນທີສອງແມ່ນຄວບລໍລິງ ແລະ ອັນທີສາມແມ່ນຄວບລໍລະຄັງ. ບາດນີ້ເຮົາມາເບິ່ງຢູ່ໃນບົດຜະຫຍາເນາະ, ພະຍັນຊະນະ ຫຼືວ່າພະຍາງທີ່ມີພະຍັນຊະນະຄວບຂອງບົດກ່ອນນະ ມີຄຳວ່າຂວັນ ແລະ ຄຳວ່າກວ້າງເນາະ, ເຊິ່ງວ່າໂຕນີ້ແມ່ນຄວບຕົວວໍວີທັງສອງອັນຄືກັນເນາະ. ອັນນັ້ນກໍເປັນການແກ້ຫົວບົດສອບເສັງນັກຮຽນເກັ່ງໃນ EP ນີ້ເນາະ. ສຳລັບຜູ້ໃດທີ່ວ່າມີຫຍັງເນາະ ທີ່ວ່າຢາກແລກປ່ຽນ ແມ່ນສາມາດຄອມເມັນໄດ້ທີ່ໃຕ້ຄລິບເນາະ. ແລ້ວພົບກັບອາຈານໃໝ່ໃນຄລິບຕໍ່ໄປ.